ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຕາມທີ່ຂ້າພະເຈົ້າສັງເກດເບິ່ງ ຄືວ່າສົງຄາມລະຫວ່າງອາເມລິກາບວກອິດສະຣາເອວກັບອີຣານນັ້ນ ຄົງຈະເປັນການຍາກທີ່ຈະຫຼີກລ່ຽງໄດ້ ເມື່ອມີສັນຍານຫຼາຍໆຢ່າງບົ່ງບອກວ່າສົງຄາມນີ້ມັນກຳລັງຈະເລີ່ມຕົ້ນຂຶ້ນ. ບໍ່ວ່າຈະເປັນການທີ່ສະຫະລັດອາເມລິການັ້ນໄດ້ລະດົມກອງເຮືອ, ກອງທັບອາກາດ ມຸ່ງໜ້າໄປຍັງຕາເວັນອອກກາງ, ການລະດົມເຄື່ອງບິນຖິ້ມລະເບີດ, ເຄື່ອງບິນຕື່ມນ້ຳມັນທາງອາກາດ ແລະ ການປັບປ່ຽນກຳລັງພົນໃນຖານທັບຕ່າງໆຂອງອາເມລິກາໃນຕາເວັນອອກກາງ. ສ່ວນໃນປະເທດອີຣານນັ້ນກໍໄດ້ມີການເຄື່ອນໄຫວທີ່ສຳຄັນ, ໂດຍສະເພາະແມ່ນການບິນເຂົ້າອອກຂອງເຄື່ອງບິນລຳລຽງທາງອາກາດຂະໜາດໃຫຍ່ຂອງຈີນ ແລະ ຣັດເຊຍທີ່ຂຶ້ນນັ້ນ. ສິ່ງນີ້ຖືເປັນການຕຽມຄວາມພ້ອມໃຫ້ແກ່ອີຣານເຮັດເສິກກັບອາເມລິກາ ແລະ ອິດສະຣາເອວນັ້ນເອງ. ພ້ອມກັນນັ້ນ, ອີຣານເອງກໍຍັງໄດ້ມີການທົດສອບຂີປະນາວຸດຂ້າມທະວີບທີ່ມີຂີດຄວາມສາມາດຍິງໄກສູງເຖິງ 10,000 ກິໂລແມັດ. ການທົດລອງດັ່ງກ່າວນີ້ແມ່ນປະສົບຄວາມສຳເລັດເປັນຢ່າງດີ. ນີ້ເປັນສັນຍານບົ່ງບອກວ່າອາວຸດທີ່ອີຣານມີໄວ້ໃນຄອບຄອງນັ້ນ ສາມາດໂຈມຕີແຜ່ນດິນໃຫຍ່ຂອງອາເມລິກາໄດ້ທຸກຫົນທຸກແຫ່ງ, ລວມທັງກຸງວໍຊິງຕັນ ດີຊີ ນຳ. ການປະສົບຄວາມສຳເລັດໃນການຍິງທົດລອງຂີປະນາວຸດຂ້າມທະວີບຂອງອີຣານໃນຄັ້ງນີ້ນັ້ນ ຕ້ອງແມ່ນໄດ້ຮັບຄວາມຊ່ວຍເຫຼືອທາງດ້ານເຕັກນິກ ແລະ ວິສະວະກອນຈາກຈີນ ແລະ ຣັດເຊຍຢ່າງແນ່ນອນ. ເພາະໃນໄລຍະຜ່ານມານັ້ນ, ອີຣານເອງກໍໄດ້ມີການທົດລອງອາວຸດປະເພດນີ້ຫຼາຍຄັ້ງ, ແຕ່ບໍ່ປະສົບຜົນສຳເລັດ. ເມື່ອຄວາມຕຶງຄຽດລະຫວ່າງອີຣານກັບຊາດຕາເວັນຕົກຫຼາຍຂຶ້ນ, ເຮັດໃຫ້ການຮ່ວມມືທາງດ້ານການທະຫານລະຫວ່າງອີຣານ, ຈີນ ແລະ ຣັດເຊຍນັ້ນມີຄວາມແໜ້ນແຟ້ນຫຼາຍຂຶ້ນກວ່າເກົ່າ, ເຮັດໃຫ້ພວກເຂົາທັງສາມປະເທດນັ້ນມີການແລກປ່ຽນ, ຖອດຖອນບົດຮຽນ ແລະ ເຕັກນິກການຜະລິດອາວຸດຫຼາຍຂຶ້ນ. ສິ່ງນີ້ຖືເປັນສັນຍານບົ່ງບອກວ່າແຜ່ນດິນໃຫຍ່ຂອງອາເມລິກາໃນເວລານີ້ນັ້ນແມ່ນບໍ່ມີຄວາມປອດໄພອີກຕໍ່ໄປແລ້ວ. ນອກຈາກນັ້ນກໍຍັງມີສາຍການບິນຂອງຫຼາຍປະເທດໄດ້ປະກາດຍົກເລີກຖ້ຽວບິນຕ່າງໆ ທີ່ຈະບິນຜ່ານພູມິພາກຕາເວັນອອກກາງ. ພ້ອມກັນນັ້ນ, ໂຄສົກຂອງກອງທັບເຢເມນທີ່ໄດ້ຮັບການສະໜັບສະໜູນຈາກອີຣານນັ້ນ ກໍໄດ້ອອກມາປະກາດວ່າຈະຢືນຄຽງບ່າຄຽງໄຫຼ່ ແລະ ຕໍ່ສູ້ຮ່ວມກັບອີຣານ ແລະ ພ້ອມທີ່ຈະໂຈມຕີຖານທັບອາເມລິກາທຸກຫົນທຸກແຫ່ງໃນຕາເວັນອອກກາງ, ພ້ອມດ້ວຍເຮືອຂົນສົ່ງສິນຄ້າ ຫຼື ຜົນປະໂຫຍດອື່ນໆຂອງອາເມລິກາ ແລະ ອິດສະຣາເອວໃນຕາເວັນອອກກາງ, ຖ້າຫາກວ່າອາເມລິການັ້ນໂຈມຕີອີຣານ ຫຼື ຖິ້ມລະເບີດໃສ່ປະເທດອີຣານ. ຂະນະດຽວກັນ, ເບັນຈາມິນ ເນທັນຍາຮູ ນາຍົກລັດຖະມົນຕີຂອງອິດສະຣາເອວ ກໍໄດ້ອອກມາປະກາດວ່າ ອິດສະຣາເອວນັ້ນສາມາດຮັບມືກັບອາວຸດຂອງອີຣານໄດ້ສູງເຖິງ 700 ລູກ. ທັງນີ້ກໍເພື່ອແລກກັບການລົ້ມສະຫຼາຍຂອງລະບອບການປົກຄອງຂອງອີຣານໄປຕະຫຼອດການນັ້ນເອງ. ການເຄື່ອນໄຫວເຫຼົ່ານີ້ລ້ວນແລ້ວແຕ່ເປັນໂຕຊີ້ບອກ ຫຼືວ່າເປັນໂຕບົ່ງບອກໄດ້ດີວ່າ ສົງຄາມໃຫຍ່ລະຫວ່າງອາເມລິກາບວກອິດສະຣາເອວກັບອີຣານນັ້ນ ກຳລັງໃກ້ລະເບີດຂຶ້ນມາເຕັມທີ່ແລ້ວ, ທ່ານຜູ້ຊົມ. ເພາະທຸກສັນຍານທີ່ຂ້າພະເຈົ້າໄດ້ກ່າວມາຂ້າງຕົ້ນນັ້ນ ມັນລ້ວນແລ້ວແຕ່ເປັນການບົ່ງບອກວ່າທຸກຝ່າຍນັ້ນ ບໍ່ວ່າຈະເປັນອີຣານ, ອາເມລິກາ ແລະ ອິດສະຣາເອວນັ້ນ ໄດ້ມີການກຽມຄວາມພ້ອມເຮັດສົງຄາມລະຫວ່າງກັນໃນຄັ້ງນີ້ເປັນທີ່ຮຽບຮ້ອຍແລ້ວ ແລະ ກໍຄົງຈະເປັນສົງຄາມໃຫຍ່ຄັ້ງສຸດທ້າຍໃນຕາເວັນອອກກາງກໍເປັນໄປໄດ້ ຫຼື ອາດຈະກາຍເປັນສາເຫດຂອງການນຳໄປສູ່ການເກີດສົງຄາມໂລກຄັ້ງທີສາມກໍເປັນໄປໄດ້, ທ່ານຜູ້ຊົມ. ອັນນີ້ພວກເຮົາກໍຕ້ອງລໍຖ້າຕິດຕາມຮັບຊົມຮັບຟັງໄປນຳກັນ ວ່າທ້າຍທີ່ສຸດແລ້ວ ສົງຄາມລະຫວ່າງອີຣານກັບອາເມລິກາບວກອິດສະຣາເອວນັ້ນ ຈະເກີດຂຶ້ນແທ້ຫຼືບໍ່ ຫຼື ຈະເປັນພຽງການນາບຂູ່ ຫຼືວ່າຄຳຂູ່ກັນໄປມາກໍເທົ່ານັ້ນເອງ, ທ່ານຜູ້ຊົມ. ເຮົາມາຖ້າຕິດຕາມຮັບຊົມຮັບຟັງໄປພ້ອມໆກັນ. ສຳລັບມື້ນີ້ໝົດລົງພຽງເທົ່ານີ້. ສະບາຍດີ.